ມື້ນີ້ເອົາງົບມາຢູ່ທີ່ 290 ເນາະ, ຕັ້ງເປົ້າໄວ້ພຽງ 30 ຫຼຽນເນາະ. ເທຣດດ້ວຍເທັກນິກ Balance of Power ເນາະ. ສຳລັບໃຜທີ່ຊິອອກອໍເດີກະຄູນເງິນໃຫ້ໄດ້ຫຼາຍໆໄມ້ເນາະ. ໃຜທີ່ເຂົ້າຮ່ວມກະໜ້າຈະເຫັນເນາະ, ຂ້ອຍບວກຄູ່ມື້ເລີຍ. ມື້ນີ້ອາດຊິລົບກໍເປັນໄດ້ເນາະ, ບໍ່ໝັ້ນໃຈກໍສວນເລີຍເນາະ. ດຽວຈະເລີ່ມເປັນອໍເດີຕໍ່ໄປເລີຍເດີ. ເຮົາຢູ່ໃນກຣາຟຂອງທອງຄຳເນາະ. ມາ ອໍເດີນີ້ ເທຣດຕາມເທັກນິກເນາະ, ເສັ້ນມັນຊີ້ລົງຈະຊື້ຂຶ້ນເນາະ, ມັນຊີ້ຂຶ້ນຈະຂາຍລົງເນາະ. ລືມປັບເງິນ ອໍເດີນີ້. ມາ ອໍເດີນີ້ຊີ້ລົງ ຊື້ເລີຍ, ຊື້ ຊື້ ຊື້. ມາ ສະຫຼັບຂຽວງາມໆໄດ້ບໍ່ ອໍເດີແລກ? ມື້ນີ້ຍັງບໍ່ໄດ້ເທຣດເລີຍເນາະ. ມີໃຜໄດ້ຕາມໄດ້ສວນບໍ່? ອໍເດີນີ້ຂຽວໄດ້ ອໍເດີນີ້ນະ. ໂອ້ ລົງມາແຮງແທ້. ໂອ້ ອໍເດີແລກແຫກໂຄ້ງເລີຍ. 1 ວິກໍບໍ່ມາເນາະ. ຖ້າພາດເຮົາຈະຄູນເງິນເນາະ ເປັນ 10 ຫຼຽນ. ວິນເຮົາຈະເດີນເງິນສະເໝີເນາະ. ອໍເດີແລກເຮົາພາດມາ, ອໍເດີທີສອງເຮົາຄູນເງິນເນາະ. ມາ ອໍເດີນີ້ ໂອ້ ຂຽວຍາວແທ້. ຂຽວຍາວແບບນີ້ ແຕ່ວ່າເສັ້ນມັນຊີ້ຂຶ້ນເນາະ. ມາຕາມເທັກນິກກ່ອນ, ຂາຍ ຂາຍ. ຢາກຊື້ຢູ່ເນາະ, ແຮງຊື້ຫຼາຍຢູ່. ມີໃຜໄດ້ອອກອໍເດີບໍ່? ຖ້າປິດຂຽວສະແດງວ່າເທັກນິກເຮົາໃຊ້ບໍ່ໄດ້ຜົນເນາະ. ໄດ້ອອກຈັກໄມ້ແລ້ວອາຈານ? ອອກສອງອໍເດີເດີ, ອໍເດີທີສອງເດີ. ອອກສອງ ໜ້າຊິພາດສອງ ເບິ່ງຊົງ ພາດສອງອີ່ຫຼີ. ບໍ່ຢາກສວນເທັກນິກເນາະ, ຖ້າສວນກໍວິນລະ. ມາ ອໍເດີທີສາມເດີ, ເຮົາຢູ່ໃນກຣາຟຂອງທອງຄຳເດີ. ມາ ອໍເດີນີ້ຕ້ອງວິນແລ້ວລະ. ອໍເດີນີ້ ເສັ້ນມັນຊີ້ລົງມາເນາະ. ມາ ຊື້ເລີຍ, ຊື້ ຊື້ ຊື້. ຖ້າກົດຊື້ລົງຂາຍນີ້ ປ່ຽນກຣາຟເດີທຸກຄົນເດີ. ມາ ຂຽວຍາວໆແບບນີ້ ໜ້າຈະບໍ່ມີບັນຫາເນາະ. ດີດລົງນີ້ບໍ່ແມ່ນລະ. 5 ວິສຸດທ້າຍ ສາມ ສອງ ໜຶ່ງ. ງາມໆເນາະ, ກຳໄລມາ 4 ຫຼຽນແລ້ວຕອນນີ້. ກຳໄລມາກະປັບເງິນໄປສ່ຳເກົ່າເນາະ, ພາດເຮົາຈຶ່ງຈະຄູນເງິນ. ມາ ອໍເດີນີ້ເດີ, ສຳລັບຄົນທີ່ເຂົ້າມາໃໝ່ ຂ້ອຍເທຣດດ້ວຍເທັກນິກ Balance of Power ເນາະ. ເບິ່ງຂ້ອຍເທຣດກໍໄດ້ເນາະ, ບໍ່ຈຳເປັນຕ້ອງເທຣດຕາມເນາະ. ມາ ເສັ້ນຊີ້ລົງ ຊື້ເລີຍ. ນີ້ເນາະ, ເສັ້ນຊີ້ລົງຈະຊື້ຂຶ້ນເນາະ, ເສັ້ນຊີ້ຂຶ້ນຈະຂາຍລົງເນາະ. ເທັກນິກງ່າຍໆເລີຍ. ສຶກສາແລ້ວກໍເອົາໄປປັບໄປນຳໃຊ້ໄດ້ເນາະ. ມາ ຂຽວງາມໆໄດ້ບໍ່? ຮອບນີ້ງົບ 290 ເນາະ, ຕັ້ງເປົ້າໄວ້ທີ່ 30 ຫຼຽນເນາະ, ກຳລັງວ່າຊິ 200 ຊັ້ນນະ. ມາ ຂຽວກ່ອນ ປຶບ ອືຫື ໂອ້ ລົງມາແດງ. ຖ້າພາດຈະຄູນເງິນເນາະ. ມາ ອໍເດີນີ້ ເສັ້ນມັນຊີ້ລົງ, ກໍວ່າເປັນເທຣນຂາຂຶ້ນຢູ່ເນາະ. ມາ ຂາຍເລີຍ, ສວນເທຣນເລີຍ ຕາມເທັກນິກເຮົາເນາະ. ມັນໜ້າຈະຄູ່ຂຽວອາຈານ ມາເບິ່ງ. ວ່າແນວໃດກໍສວນບໍ່ເດີນີ້? ຕາມເດີ ໂອເຄເນາະ ຕາມກັນ ມາລຸ້ນເບິ່ງກັນ. ເປັນແດງໆເນາະ. ອອກໄປສີ່ອໍເດີ ຂາດສາມເນາະ. ມາອໍເດີນີ້ ໂອ້ຍ ງາມໆເລີຍອໍເດີນີ້. ວິນໄມ້ຄູນເງິນກະເປັນກຳໄລເນາະ. ໂອເຄ ໃຜທີ່ຕາມກະວິນມາງາມໆເນາະ ພາດບໍ່ເກີນສອງໄມ້ເນາະ. ມາ ອໍເດີນີ້ເດີ ເສັ້ນສີ່ຂຶ້ນໄປເນາະ. ມາ ຕາມໄດ້ສວນໄດ້ເນາະ. ໂອເຄ ຂາຍເລີຍ ຂາຍ ຂາຍ ຂາຍ. ເສັ້ນມັນສີ່ຂຶ້ນຢູ່ ສາມແດງໄດ້ບໍ່? ມີໃຜໄດ້ອອກອໍເດີນຳບໍ່? ໃຜທີ່ເຂົ້າຮ່ວມມີດຕິ້ງກໍແນະນຳໃຫ້ສຶກສາເນາະ ເບິ່ງແນວທາງການເທຣດເນາະ ວ່າໃຜເທຣດແນວໃດ ໃຊ້ເທັກນິກແນວໃດ ຄູນເງິນແນວໃດເນາະ. ແມ່ນເຂົ້າມາຕາມມາສວນຢ່າງດຽວບໍ່ໄດ້ເລີຍ. ວິນອໍເດີນີ້ ໂອເຄ ວິນມາສອງອໍເດີຕິດແລ້ວ. ມາອໍເດີນີ້ ເສັ້ນຍັງສີ່ຂຶ້ນຢູ່ເນາະ ມາ ແຕ່ວ່າສີ່ແທ່ງແລ້ວເນາະ. ໂອເຄ ຂາຍເລີຍ ຂາຍ ຂາຍ ຂາຍ. ອັນນີ້ກຳໄລ 13 ຫຼຽນເນາະ ຍັງຢູ່ 17 ຫຼຽນເນາະ. ໄປກັນຕໍ່. ພາກັນງຽບແທ້ ຕາມແບບງຽບໆບໍ່? ມາ ແດງໄດ້ອໍເດີນີ້ນະ ແດງແທ່ງທີຫ້າໄດ້ບໍ່? ວິສຸດທ້າຍແລ້ວ ສອງ ໜຶ່ງ ບໍ່ລົງ. ນະ ພາດເຮົາຈະຄູນເງິນນະ. ອໍເດີນີ້ ເສັ້ນສີ່ລົງມາເນາະ ຕຽມຊື້ເລີຍອໍເດີນີ້ ເບິ່ງກ່ອນເນາະ ປະມານ 7 ວິເດີ. ມາ ຊື້ເລີຍ ຊື້ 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 ສະຫຼັບໄດ້ຢູ່ອໍເດີນີ້. ມີໃຜໄດ້ຕາມໄດ້ສວນບໍ່? ຂຽວໄດ້ບໍ່ເດີນີ້? ສາມ ສອງ ໜຶ່ງ ໂອເຄ 17 ຫຼຽນແລ້ວເນາະ ພາດບໍ່ຫຼາຍເນາະ ສອງ ສີ່ ມາ ພາດສີ່ ວິນສີ່ຄືກັນເນາະ ແຕ່ວ່າມີກຳໄລ ອັດຕາຊະນະ 50 ເປີເຊັນເນາະ. ມາ ໄປກັນຕໍ່. ອໍເດີນີ້ສີ່ຂຶ້ນເນາະ ມາ ໂອເຄ ຂາຍເລີຍ ຂາຍ ຂາຍ ຂາຍ. ລົງມາງາມໆເລີຍ. ໂອ້ ເຮົາວິນເຮົາພາດເນາະ ບໍ່ວິນຈັກຫ້າໄມ້ຕິດ ຫ້າໄມ້ຕິດຕາມເປົ້າເລີຍ. ປັບເງິນຖ້າເລີຍ ເພາະວ່າເຮົາຕ້ອງວິນອໍເດີນີ້ ລົງມາຂະໜາດນີ້ ຂຶ້ນບໍ່ໄດ້ແລ້ວລະ. ສາມ ສອງ ໜຶ່ງ ໂອເຄ ງາມໆເນາະ. ໄປກັນຕໍ່. ນີ້ເນາະ ໃຜທີ່ເທຣດຕາມກະເສັ້ນມັນຊີ້ຂຶ້ນຂາຍລົງເນາະ ມັນຊີ້ລົງຂາຍ ຊື້ຂຶ້ນເນາະ. ມາເລີຍ ຂາຍເລີຍ ຂາຍ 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 ຕາມເທັກນິກເນາະ ຈະບໍ່ສວນເທັກນິກ. 22 ຍັງອີກ 8 ຫຼຽນເນາະ. ຕັ້ງເປົ້ານ້ອຍກະໂອກາດສ້າງກຳໄລສູງເນາະ ຕັ້ງເປົ້າຫຼາຍກະໂອກາດແຈກກະສູງຄືກັນເນາະ. ມາ ອໍເດີນີ້ເຮົາຂາຍເນາະ ຂາຍສະຫຼັບລົງມາງາມໆໄດ້ບໍ່? ມາບໍ່ຂຶ້ນແລ້ວລະ ອໍເດີນີ້ນະ. ແລ່ນກ່ອນ ແລ່ນກ່ອນ ສາມ ສອງ ໜຶ່ງ ໂອເຄ ເກືອບ ເກືອບ. ມາ ອີກ 3 ຫຼຽນ ອີກອໍເດີໜຶ່ງເນາະ. ອໍເດີໜຶ່ງວິນກະຕາມເປົ້າ ແລ້ວກະຢຸດເນາະ. ມາ ເສັ້ນມັນຊິລົງມາເນາະ ອໍເດີນີ້. ໂອເຄ ຊື້ເລີຍ ຊື້ ຊື້ ຊື້. ໂອ້ ສາມໄມ້ຕິດແລ້ວເນາະ ອັດຕາຊະນະສູງຢູ່ເນາະ ພາດບໍ່ເກີນສອງໄມ້ ພາດແຕ່ສອງໄມ້ແລກ. ມາ ອໍເດີນີ້ ມີໃຜໄດ້ຕາມໄດ້ສວນບໍ່? ໂອ້ໂຫ ຕາມເປົ້າງາມແບບນີ້ນະ ຕີລັງກາວິນເລີຍ. ຄືທີ່ບອກໄວ້ເນາະ ຕາມເປົ້າກໍຈະຢຸດເນາະ. ໂອເຄ ຮຽບຮ້ອຍເນາະ ເປົ້າເຮົາ 30 ຫຼຽນ ໄດ້ມາ 32 ຫຼຽນເນາະ. ວິນສີ່ອໍເດີຕິດ ຄືວານນີ້ເລີຍເນາະ 2 4 6 8 10 11 11 ອໍເດີເນາະ ພາດບໍ່ເກີນສອງໄມ້ເນາະ ວິນສອງ. ໂອ້ ຕຶງໆ ອາຈານ ຕຶງຕະຫຼອດເນາະ ເພາະວ່າວິນນີ້ເນາະ ຢາກໄດ້ຫ້າອໍເດີກະຈະບໍ່ໄປເນາະ ເພາະວ່າຕາມເປົ້າແລ້ວເນາະ. ແນະນຳວິທີໃຊ້ແດ່ອາຈານ ເຕັກນິກອາຈານແດ່. ວິທີໃຊ້ກໍອະທິບາຍໄປຢູ່ເນາະ. ສຳລັບຄົນທີ່ເຂົ້າມາກໍບໍ່ແນະນຳໃຫ້ເທຣດເນາະ ແນະນຳໃຫ້ເບິ່ງເນາະວ່າຂ້ອຍເທຣດເຕັກນິກ ຫຼືວ່າຄູນເງິນແບບໃດເນາະ. ນີ້ເນາະ ເຕັກນິກທີ່ຂ້ອຍເທຣດ Balance of Power ນີ້ເນາະ ມັນຊີ້ຂຶ້ນຂ້ອຍຈະຂາຍເນາະ ມັນຊີ້ລົງຂ້ອຍຈະຊື້ເນາະ. ງ່າຍສຸດເລີຍເນາະ ເຕັກນິກເນາະ ຊີ້ຂຶ້ນຊີ້ລົງເນາະ. ມັນສະຫຼັບ ມັນຈະໂອເຄແລ້ວ ເຫັນບໍ່? ມັນສະຫຼັບ ສະຫຼັບ. ເຮົາອອກຕອນມັນບໍ່ເປັນສະຫຼັບເນາະ ມັນພາດສອງໄມ້ແລກ ແລ້ວກະວິນ ວິນ. ນີ້ເນາະ ຕາມເປົ້າງາມໆເນາະ ຂຽວໆເລີຍ. ສຳລັບຄົນທີ່ຢາກໃຫ້ແນະນຳກະມີປະມານນີ້ເນາະ ກະບໍລິຫານທຶນໄປນຳເນາະ ບໍ່ແມ່ນຊິອອກໄມ້ໃຫຍ່ເລີຍເນາະ. ເຂົ້າໃຈອາຈານ. ບໍລິຫານທຶນໃຫ້ໄດ້ຫຼາຍໆໄມ້ເນາະ ຖ້າເຮົາບໍ່ວິນໄມ້ແລກ ເຮົາກໍວິນໄມ້ທີສອງ ກໍເປັນກຳໄລເນາະ. ເຮົາມີກາເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ກໍຕາມເປົ້າງາມໆເນາະ 32 ຫຼຽນ ງົບ 290 ເນາະ. ຮອບນີ້ກໍຕາມເປົ້າງາມໆເນາະ ວິນສີ່ອໍເດີຕິດຊ່ວງທ້າຍ. ຮອບນີ້ກໍກຳໄລງາມໆເນາະ. ມີໃຜໄດ້ເທຣດຕາມເທຣດສວນບໍ່? ຫວັງວ່າຈະໄດ້ຄວາມຮູ້ຫຼາຍເນາະ. ກໍອະທິບາຍຢູ່ເນາະ ອອກອໍເດີແຕ່ລະອໍເດີ. ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ຮອບນີ້ກໍບາຍບາຍ. ໂດຍ ຂອບໃຈອາຈານ ຂອບໃຈຫຼາຍໆ. ສຸດໝວດ.